ງານເຂົ້າອີກແລ້ວຈ້າທຸກຄົນ, ລູກຄ້າເອົາມາສາມໜ່ວຍພ້ອມກັນເລີຍຈ້າ, ເອົາມາປົດລະຫັດຢູ່ຮ້ານເຮົາ. ແຕ່ໂຕນີ້ອະທຸກຄົນ ຄືມັນປົດລະຫັດແບບທຳມະດາບໍ່ໄດ້ ເນື່ອງຈາກວ່າໂປຣແກຣມທີ່ປົດລະຫັດບໍ່ຮອງຮັບລຸ້ນນີ້. ແຕ່ເຖິງໂປຣແກຣມຊິບໍ່ຮອງຮັບ ແຕ່ວ່າຊ່າງຮ້ານນີ້ຮອງຮັບເດີຈ້າ. ຊ່າງຍັງແອບບອກວ່າມີສອງວິທີໃຫ້ປົດ, ໜຶ່ງກໍຄືຍົກເມັດຄວາມຈຳອອກມາປົດ, ສ່ວນວິທີທີສອງກໍຄືຊ່າງກຳລັງເຮັດຢູ່ເນາະ, ເຮົາເລືອກວິທີທີສອງກໍຄືເຈາະ CPU. ເຈາະແລ້ວບໍ່ແມ່ນຊິແລ້ວເລີຍເດີ, ເຮົາຕ້ອງໃຊ້ກ່ອງປົດລະຫັດໂດຍສະເພາະເພື່ອທີ່ເຮົາຈະປົດລະຫັດ. ບອກເລີຍວ່າງານນີ້ຍາກແຕ່ເຮັດໄດ້ນະຈ້າ. ທາງຮ້ານເຮົາແມ່ນຮັບປົດ Oppo ID, ລະຫັດ Gmail, ລະຫັດໜ້າຈໍ, Xiaomi Account ແລ້ວກໍ Huawei ID ປະເພດນີ້ ເປັນໂຕທີ່ວ່າໂປຣແກຣມມັນບໍ່ຮອງຮັບເນາະ, ງານຍາກໆທີ່ໂປຣແກຣມມັນບໍ່ຮອງຮັບ ແຕ່ວ່າຮ້ານເຮົາຮັບເດີ. ໂທລະສັບລູກຄ້າຄົນໃດທີ່ມີບັນຫາທີ່ວ່າປົດລະຫັດ ມັນປົດແບບທຳມະດາບໍ່ໄດ້ ມັນປົດບໍ່ໄດ້ນັ້ນນູ້ນນີ້ ມັນຍາກຫັ້ນນະ ສາມາດເຂົ້າມາຫາຮ້ານເຮົາໄດ້ເລີຍເດີ. ຢ່າລືມຊື້ຂາຍສ້ອມແປງໂທລະສັບຕ້ອງຮ້ານວັນຈັນໂມບາຍ, ວັນຈັນໂມບາຍເທົ່ານັ້ນນະຈ້າ. ຝາກຮ້ານໄດ້ເດີ, ສາຂາ 1 ຕັ້ງຢູ່ບ້ານຕີນທາດ ເມືອງຫ້ວຍຊາຍ ແຂວງບໍ່ແກ້ວ ຕິດກັບໂຮງອະລຸນບ້ານຕີນທາດ. ສາຂາ 2 ແມ່ນຕັ້ງຢູ່ບ້ານທົ່ງແສງຈັນ ຄຸ້ມໜອງເງິນ ຕໍ່ໜ້າວັດໜອງເງິນນະຈ້າ. ແວະມາອຸດໜູນກັນຫຼາຍໆເດີຈ້າ.